ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂ້າພະເຈົ້າ ຄູເສັງ ຫັດສະຫວັນ ແຮ່ມະນີ ແລະ ສະຖາບັນຊິຈິດະ ພ້ອມກັບລາຍການ Super Brain Think Success ລາຍການດີໆທີ່ຈະນຳສະເໜີຂໍ້ມູນດີໆໃຫ້ແກ່ພວກທ່ານ. ມື້ນີ້ຂໍມາແບ່ງປັນຂໍ້ມູນໃນຫົວຂໍ້ການສ້າງສະໝອງເສດຖີ. ທ່ານຜູ້ຟັງທີ່ເຄົາລົບ, ຄວາມມັ່ງຄັ່ງຮັ່ງມີນັ້ນ ມັນຢູ່ໃນຕົວຕົນຂອງທ່ານ, ມັນຝັງເລິກຢູ່ໃນຈິດວິນຍານຂອງທ່ານ ແລະ ມັນຈະໝູນວຽນຢູ່ໃນເລືອດເນື້ອຂອງທ່ານຕະຫຼອດເວລາ ທັງຕອນກາງຄືນ ແລະ ຕອນກາງເວັນ. ຂໍພຽງແຕ່ພວກທ່ານມີຄວາມເຊື່ອໝັ້ນອັນແຮງກ້າວ່າ ເຮົາເປັນຄົນຮັ່ງມີ, ເຮົາເປັນຄົນຈະເລີນຮຸ່ງເຮືອງ ແລະ ເຮົາເປັນຄົນລ່ຳລວຍ. ແຮງດຶງດູດຂອງຈັກກະວານຈະມອບຄວາມມັ່ງຄັ່ງຮັ່ງມີເຂົ້າມາຫາໂຕຂອງເຮົາ. ກົງກັນຂ້າມ, ຖ້າທ່ານເປັນຄົນທີ່ບໍ່ມັກເງິນ, ເປັນຄົນທີ່ຊັງຄົນລ່ຳລວຍ, ເປັນຄົນທີ່ຄິດວ່າຄົນລ່ຳລວຍເປັນຄົນທີ່ເຫັນແກ່ຕົວ, ຄົນລ່ຳລວຍເປັນຄົນບໍ່ດີ, ຄົນລ່ຳລວຍເປັນຄົນທີ່ຫາເງິນມາໃນທາງທີ່ບໍ່ຊອບທຳ, ເປັນຄົນຫາເງິນມາໃນທາງທີ່ບໍ່ໃສສະອາດແລ້ວ, ແຮງດຶງດູດແຫ່ງຈັກກະວານນັ້ນຈະເຮັດໃຫ້ທ່ານຄ່ອຍໆຫ່າງເຫີນອອກຈາກຄວາມລ່ຳລວຍ ແລະ ຈະບໍ່ມີວັນກັບຄືນມາຫາທ່ານໄດ້ຢ່າງແນ່ນອນ. ເປັນເລື່ອງທີ່ມະຫັດສະຈັນທີ່ຄວາມມັ່ງຄັ່ງຮັ່ງມີນັ້ນ ມັນເກີດຂຶ້ນໄດ້ພຽງແຕ່ສອງຄັ້ງເທົ່ານັ້ນ. ຄັ້ງທີໜຶ່ງ ມັນເກີດຂຶ້ນຢູ່ພາຍໃນຈິດໃຈຂອງເຮົາ, ມັນເກີດຂຶ້ນຢູ່ໃນຄວາມຄິດ, ຢູ່ໃນຈິນຕະນາການຂອງເຮົາ, ກໍຄືຢູ່ໃນຈິດໃຕ້ສຳນຶກຂອງເຮົານັ້ນເອງ. ຄັ້ງທີສອງ ມັນຊິເກີດຂຶ້ນຢູ່ໃນໂລກພາຍນອກ, ເຊິ່ງເປັນໂລກແຫ່ງຄວາມເປັນຈິງ, ເພາະເຮົາຈະສ້າງໃຫ້ມັນເປັນຈິງນັ້ນເອງ. ມື້ນີ້ຂ້າພະເຈົ້າມີເຄັດລັບກ່ຽວກັບການສ້າງສະໝອງເສດຖີ, ການສ້າງສະໝອງເງິນລ້ານ ຫຼື ການສ້າງສະໝອງຈິດໃຕ້ສຳນຶກແຫ່ງຄວາມລ່ຳລວຍມາບອກພວກທ່ານ. ພວກທ່ານໂຊກດີຫຼາຍທີ່ໄດ້ຟັງຄລິບວິດີໂອຄລິບນີ້. ເຄັດລັບກໍມີຢູ່ວ່າ ຖ້າຢາກສ້າງສະໝອງເສດຖີນັ້ນ, ເຮົາຕ້ອງສ້າງໃຫ້ສະໝອງຈິດໃຕ້ສຳນຶກ, ສະໝອງເບື້ອງຂວາ ເຊິ່ງເປັນສະໝອງສັນຊາດຕະຍານ ເຮັດວຽກປະສານສອດຄ່ອງກົມກຽວກັບສະໝອງຈິດສຳນຶກ, ສະໝອງເບື້ອງຊ້າຍໃນການວິເຄາະເຫດແລະຜົນ. ໃຫ້ພວກເຂົາທັງສອງເຮັດວຽກເປັນທີມເວີກ, ເປັນທີມດຽວກັນ. ໃຫ້ພວກເຂົາທັງສອງເຮັດວຽກໃນເວລາອັນດຽວກັນ. ຍົກຕົວຢ່າງເຊັ່ນ ຖ້າພວກທ່ານໃຊ້ທິດສະດີ Auto Suggestion ເວົ້າກັບຕົວເອງເລື້ອຍໆວ່າ ຂ້ອຍຮັ່ງມີ, ຂ້ອຍຈະເລີນຮຸ່ງເຮືອງ, ຂ້ອຍລ່ຳລວຍ, ທັງໆທີ່ໃນສະຖານະຄວາມເປັນຈິງແລ້ວ ຕົນເອງຍັງບໍ່ທັນຮັ່ງມີເທື່ອ. ສະໝອງຈິດສຳນຶກຂອງສະໝອງເບື້ອງຊ້າຍນັ້ນ ຈະໄປຂັດກັບສະໝອງຈິດໃຕ້ສຳນຶກຂອງສະໝອງເບື້ອງຂວາ, ເຮັດໃຫ້ສະໝອງເບື້ອງຂວາເຮັດວຽກບໍ່ໄດ້ດີນັ້ນເອງ. ຖ້າທ່ານຕັດຄຳວ່າຂ້ອຍອອກ, ເວົ້າກັບຕົວເອງສະເໝີວ່າ ຮັ່ງມີ, ຈະເລີນຮຸ່ງເຮືອງ, ລ່ຳລວຍ, ຮັ່ງມີ, ຈະເລີນຮຸ່ງເຮືອງ, ລ່ຳລວຍ, ຮັ່ງມີ, ຈະເລີນຮຸ່ງເຮືອງ, ລ່ຳລວຍ ແລ້ວຈະເຮັດໃຫ້ສະໝອງຈິດສຳນຶກ ແລະ ສະໝອງຈິດໃຕ້ສຳນຶກເຮັດວຽກປະສານສອດຄ່ອງກັນໄດ້ດີ. ຊິກມຸນ ຟອຍ ບິດາແຫ່ງຈິດໃຕ້ສຳນຶກ ເພິ່ນກ່າວໄວ້ວ່າ ຖ້າມີພູເຂົານ້ຳກ້ອນຂະໜາດໃຫຍ່ທີ່ຈົມຢູ່ພື້ນມະຫາສະໝຸດ, ຍອດພູເຂົາທີ່ຟູຂຶ້ນມາໜ້ານ້ຳພຽງແຕ່ໜ້ອຍໜຶ່ງນັ້ນ ປຽບດັ່ງຈິດສຳນຶກຂອງສະໝອງເບື້ອງຊ້າຍ ແລະ ນ້ຳກ້ອນຂະໜາດໃຫຍ່ທີ່ຈົມຢູ່ພື້ນມະຫາສະໝຸດນັ້ນ ປຽບດັ່ງຈິດໃຕ້ສຳນຶກຂອງສະໝອງເບື້ອງຂວາ. ຈິດໃຕ້ສຳນຶກຂອງສະໝອງເບື້ອງຂວານັ້ນມີສັກກະຍະພາບເຖິງ 1 ລ້ານສ່ວນ, ທັງໆທີ່ຈິດສຳນຶກຂອງສະໝອງເບື້ອງຊ້າຍນັ້ນມີສັກກະຍະພາບພຽງແຕ່ໜຶ່ງສ່ວນເທົ່ານັ້ນ. ຖ້າທ່ານຮູ້ຈັກດຶງສັກກະຍະພາບຂອງສະໝອງເບື້ອງຂວາອອກມານຳໃຊ້, ທ່ານຈະເປັນຄົນເໜືອຄົນ, ທ່ານຈະເປັນຄົນອັດສະລິຍະນັ້ນເອງ. ເປັນເລື່ອງທີ່ມະຫັດສະຈັນທີ່ສະໝອງຈິດໃຕ້ສຳນຶກນັ້ນຈະເຮັດວຽກຕະຫຼອດ 24 ຊົ່ວໂມງ, ເຮັດວຽກທັງຕອນກາງເວັນ ແລະ ຕອນກາງຄືນ. ຍົກຕົວຢ່າງເຊັ່ນ ການໝູນວຽນຂອງເລືອດ, ການເຕັ້ນຂອງຫົວໃຈ ກໍແມ່ນສະໝອງຈິດໃຕ້ສຳນຶກສັ່ງງານມາ. ສະໝອງເບື້ອງຊ້າຍຊິເຮັດວຽກພຽງແຕ່ຕອນຕື່ນນອນເທົ່ານັ້ນ. ຍົກຕົວຢ່າງເຊັ່ນ ການໄປຕະຫຼາດ, ການກິນເຂົ້າ ແລະ ການຮຽນໜັງສື ແລະ ອື່ນໆ. ຖ້າຢາກສ້າງສະໝອງເສດຖີນັ້ນ, ເຮົາຕ້ອງເຮັດໃຫ້ສະໝອງຈິດໃຕ້ສຳນຶກເຮັດວຽກ. ກ່ອນນອນ, ເຮົາຈະຕ້ອງເວົ້າກັບຕົນເອງເລື້ອຍໆ, ຊ້ຳໆຫຼາຍໆຄັ້ງ ເຊັ່ນ ຄວາມມັ່ງຄັ່ງຮັ່ງມີຂອງຂ້ອຍ ມັນຄ່ອຍໆຈະເລີນງອກງາມຂຶ້ນເທື່ອລະມື້. ຄວາມມັ່ງຄັ່ງຮັ່ງມີຂອງຂ້ອຍ ມັນຄ່ອຍໆພັດທະນາຂຶ້ນເທື່ອລະມື້. ຄວາມມັ່ງຄັ່ງຮັ່ງມີຂອງຂ້ອຍ ມັນຄ່ອຍໆເພີ່ມທະວີຄູນຂຶ້ນເທື່ອລະມື້. ຖ້າທ່ານເວົ້າແບບນີ້ 10 ຄັ້ງກ່ອນນອນ ທຸກໆມື້, ທຸກໆມື້ ລຽນຕິດກັນເປັນເວລາ 30 ວັນ, ທ່ານຈະສ້າງສະໝອງເສດຖີ, ທ່ານຈະສ້າງສະໝອງເງິນລ້ານ, ທ່ານຈະສ້າງສະໝອງຈິດໃຕ້ສຳນຶກແຫ່ງຄວາມລ່ຳລວຍໄດ້ຢ່າງແນ່ນອນ ແລະ ແຮງດຶງດູດແຫ່ງຈັກກະວານຈະມອບແຕ່ຄວາມລ່ຳລວຍມາໃຫ້ແກ່ທ່ານ. ຂ້າພະເຈົ້າກໍເຊື່ອເຊັ່ນນັ້ນ. ຂ້າພະເຈົ້າ ຄູເສັງ ຫັດສະຫວັນ ແຮ່ມະນີ ແລະ ສະຖາບັນຊິຈິດະ ມອບແຕ່ຂໍ້ມູນດີໆໃຫ້ກັບພວກທ່ານສະເໝີ. ຂໍຂອບໃຈ.